ສະບາຍດີລູກຄ້າອີຊັອບປິງທຸກທ່ານ, ມື້ນີ້ມາພົບກັບພວກເຮົາອີກແລ້ວເນາະ. ຕູ້ ມື້ນີ້ພວກເຮົາຈະມານຳສະເໜີສິນຄ້າຫຍັງເນາະ? ມື້ນີ້ເນາະ ເຮົາຈະມາຣີວິວກ່ຽວກັບ Acer Spin 7. ຈາກຄລິບທີ່ແລ້ວນີ້ເນາະ ເຮົາໄດ້ແນະນຳລາຄາ ແລະກະສະເໜີສິນຄ້າໄປແບບຄ່າວໆແລ້ວ ແຕ່ຍັງບໍ່ທັນໄດ້ລົງເລິກກັນເນາະ. ດຽວມື້ນີ້ເຮົາມາລົງເລິກກ່ຽວກັບລາຍລະອຽດ Acer Spin 7 ກັນເລີຍ. ເຮົາມາເລີ່ມເບິ່ງຕົວເຄື່ອງຂອງ Acer Spin 7 ນຳກັນເລີຍເນາະ. ສຳລັບຄວາມໝາຍຂອງ Spin ກໍຄືເຮົາສາມາດໝູນຮອບໄດ້. ສ່ວນຕົວເຄື່ອງ Spin 7 ໂຕນີ້ເນາະ ເຮົາສາມາດໝູນຮອບໄດ້ເຖິງ 360 ອົງສາ ແລະ ວັດສະດຸທີ່ເລືອກນຳມາໃຊ້ເນາະ ກໍຈະເປັນອາລູມີນຽມ ສາມາດພົກພາໄດ້ງ່າຍ ສະດວກສະບາຍ. ບອກເລີຍວ່າວັດສະດຸທີ່ເຮົານຳເລືອກມາໃຊ້ໃນໂຕນີ້ເນາະ ດີທີ່ສຸດ. ທີ່ສຳຄັນຍັງບໍ່ພໍ ຕູ້ Acer Spin 7 ນີ້ສາມາດໃຊ້ງານໄດ້ເຖິງສີ່ແບບ. ແບບໃດແດ່ຫັ້ນຕິໂນ? ແບບທີໜຶ່ງ ແບບໂນ້ດບຸກທຳມະດາເລີຍ. ແບບທີສອງແມ່ນແບບດິສເພໂໝດເນາະ. ແບບທີສາມແມ່ນແບບເຕັ້ນ ແບບນີ້ເລີຍຕູ້. ເດັດສຸດໆເລີຍ ໂໝດທີສີ່ຄືໂໝດແທັບເລັດເນາະ. ວ້າວ ແບບນີ້ເລີຍ. ການສຳຜັດໃຊ້ງານໄດ້ເຖິງ 10 ຈຸດພ້ອມກັນ ແບບນີ້ເລີຍເນາະ. ໃຊ້ງານໄດ້ແບບແທັບເລັດທຳມະດາເລີຍ. ວ້າວ ຫຼາຍໆຄົນເນາະ ເຫັນພາຍນອກແບບນີ້ແລ້ວ ຄົງຈະຢາກຮູ້ເຖິງຕົວເຄື່ອງພາຍໃນໂຕນີ້ແລ້ວແມ່ນບໍ່? ດຽວເຮົາມາລົງເລິກນຳກັນເລີຍ. ເຕັມທີ່ກັບທຸກໄລຟ໌ສະໄຕລ໌ໄປກັບ Spin 7 ພຽບພ້ອມໄປກັບຄວາມສາມາດຫຼາກຫຼາຍ, ຄຸນສົມບັດພິເສດ, ສາມາດພັບຈໍໄດ້ເຖິງ 360 ອົງສາ, ຕົວເຄື່ອງບາງພຽງ 10.98 ມິນ ແລະ ນ້ຳໜັກພຽງ 1.2 ກິໂລເທົ່ານັ້ນ. ສະແດງໜ້າຈໍສຳຜັດ 14 ນິ້ວ ທີ່ມີຄວາມທົນທານ ພ້ອມກັບແບັດເຕີຣີທີ່ພ້ອມໃຊ້ງານເຖິງ 8 ຊົ່ວໂມງ, ພົກພາໄດ້ງ່າຍ, ສະດວກສະບາຍ, ໃຊ້ງານໄປກັບທຸກສະພາບແວດລ້ອມ, ພ້ອມມອບປະສິດທິພາບຢ່າງເຕັມປ່ຽມ ດ້ວຍ CPU ລຸ້ນລ່າສຸດ Intel Core i7 ກັບລະບົບປະຕິບັດການ Windows 10 ລິຂະສິດ, ແຣມ 8 ກິກ DDR3 ແລະ SSD ຄວາມຈຸເຖິງ 256 ກິກກະໄບ. ກັບໜ້າຈໍຄວາມລະອຽດ Full HD IPS ທີ່ເຮັດໃຫ້ສີສັນຂອງຮູບສົດໃສ, ມີຊີວິດຊີວາ ແລະ ຍັງມີເທັກໂນໂລຢີ Acer Blue Light Shield ຊ່ວຍຕັດແສງສີຟ້າ ແລະ ລົດອາການເມື່ອຍລ້າຂອງດວງຕາ ຈາກທີ່ເຮົາເຮັດວຽກຢູ່ໜ້າຈໍເປັນເວລາດົນນານອີກດ້ວຍ. ເປັນຈັ່ງໃດຕູ້ ໄດ້ເບິ່ງລາຍລະອຽດຂອງຕົວເຄື່ອງນີ້ແລ້ວ ຮູ້ສຶກຈັ່ງໃດ? ຫຼູຫຼາບໍ່ແມ່ນງ່າຍເລີຍເນາະຕິໂນ. ແລ້ວຕູ້ມີຂໍ້ສົງໄສອັນໜຶ່ງເນາະ ແລະ ລູກຄ້າຫຼາຍໆຄົນຄືຈະສົງໄສຄືກັນກັບຕູ້ເນາະ. ສຳລັບຕົວເຄື່ອງນີ້ມັນບາງຂະໜາດນີ້ ແລ້ວເຮົາສາມາດສຽບ USB ເຂົ້າໄປໄດ້ຈັ່ງໃດຕິໂນ? ບໍ່ຕ້ອງເປັນຫ່ວງ ເພາະວ່າມີສາຍອາແດັບເຕີແຖມມາໃຫ້ເນາະ. ໃຊ້ຈັ່ງໃດຕິໂນ? ພຽງແຕ່ເອົາ USB ສຽບໃສ່ ແລ້ວກໍມາສຽບໃສ່ດ້ານຂວາຂອງຄອມເລີຍເນາະ. ວ້າວ ງ່າຍໆກັນເລີຍເນາະ. ສຳລັບຂໍ້ສົງໄສທີ່ຫຼາຍໆຄົນຖາມວ່າ ເຮົາຈະສຽບ USB ໃນຕົວເຄື່ອງນີ້ແບບໃດ? ສຳລັບເຄື່ອງນີ້ເນາະ ຫຼູຫຼາບໍ່ແມ່ນງ່າຍເລີຍ. ເຈົ້າ ຫຼາຍໆຄົນຄືຊິຢາກຮູ້ລາຄາກັນແລ້ວວ່າລາຄາເທົ່າໃດເນາະ ໂຕ. ສຳລັບເຄື່ອງ Acer Spin 7 ເຄື່ອງນີ້ເນາະ ລາຄາຢູ່ທີ່ 11,500,000 ກີບ. ນອກນີ້ຍັງບໍ່ພໍເດ້ຕິໂນ, ສັ່ງຊື້ເຄື່ອງນີ້ເນາະ ເຮົາຍັງມີຂອງແຖມຫຼາກຫຼາຍເນາະ ຫຼາຍຢ່າງຂະໜາດ. ແມ່ນ ສັ່ງຊື້ກັນເຂົ້າມາເລີຍເນາະ ທີ່ເວັບໄຊ eshopping.la ຫຼື ແຟນເພຈ eShopping ການຄ້າອີເລັກໂທຣນິກຂອງຄົນລາວ. ໂທສອບຖາມລາຍລະອຽດເພີ່ມເຕີມເນາະ ໄດ້ທີ່ເບີ 030-911-999. ນອກຈາກນີ້ເຮົາຍັງມີບໍລິການຈັດສົ່ງໃຫ້ທ່ານຟຣີທົ່ວປະເທດ. ແມ່ນແລ້ວເນາະ. ແລ້ວສຳລັບລູກຄ້າທ່ານໃດທີ່ຢາກໃຫ້ເຮົາມານຳສະເໜີສິນຄ້າດີໆ ແລະ ໂປຣໂມຊັນແບບນີ້ເລື້ອຍໆເນາະ, ຢ່າລືມກົດໄລ້ ກົດແຊເພຈ eShopping ແລະ ຕິດຕາມພວກເຮົາກັນແດ່ເດີ. ເຈົ້າ ຂໍຂອບໃຈ.